ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອີນຊາວລາວ ມາພົບກັບສາວຍິງລີກັບພີ່ຈັນເນາະ. ມື້ນີ້ພາກັນມາເອົາຜັກອີຫົມຢູ່ນາສາວຍິງ ຢູ່ຂ້າງໜອງ ອັນໜອງບົວແຫຼະທຸກຄົນ. ຕອນອັນທີ່ເຫັນມື້ນັ້ນນະ ຍັງນ້ອຍໆໜຶ່ງ ບາດນີ້ມາເຫັນອີກ ບາດນີ້ຫຼາຍເຕີບ ແລ້ວກໍເລີຍຊວນກັນມາເອົາເນາະທຸກຄົນ. ເພາະວ່າປີນີ້ໄດ້ກິນແຕ່ຫົວປີແດ່ ເພາະວ່າແຕ່ເກົ່ານະ ເພິ່ນຊິອັນ ປົງນຳຫຼັງໝູ່ເນາະ. ພາມາເອົາກ່ອນໝູ່ ດອຍຊິບໍ່ທັນເຂົາເຈົ້າທຸກຄົນ. ພາໄປເບິ່ງກັນເລີຍວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ນີ້ທຸກຄົນ ເກັບຜັກອີຫົມ ຜັກອີຫົມນີ້ເອົາໄປໜຶ້ງກິນກັບປົ່ນນີ້ ໂອ້ ສຸດຍອດເລີຍ. ກິນກັບແຈ່ວກໍແຊບ. ນີ້ນ້ອງບົວກະ ນ້ອງບົວກະອັນນັ້ນ ບົກເຕີບແລ້ວ ຫຼາຍເຕີບໄດ໋ ຜັກອີຫົມນີ້. ສາວຍິງວ່າເກັບເດີ ກະຕ່າໃຜກະ ສາມກະຕ່າ. ເພິ່ນນະຍັງບໍ່ໄດ້ເກັບຢູ່. ທຸກຄົນ ສາມກະຕ່າ ເພາະວ່າມັນຫຼາຍເດ້ ຖືມາຫຼາຍກະຕ່າກະໄດ້ ໜ້າຊິເຕັມເບິດຄູ່ກະຕ່າຢູ່ດອກ. ບໍ່ແມ່ນວ່າໂລບມາກໂລບພາດອກພີ່ນ້ອງ ມັນກະມີຫຼາຍອີ່ຫຼີ. ມາແບ່ງກັນທຸກຄົນ. ເກັບເອົາມາໜຶ້ງກິນກັບປົ່ນ ກັບແຈ່ວກໍໄດ້ຄັກ. ເພິ່ນນະໄດ້ຫຼາຍຢູ່ເດ້ທຸກຄົນ ແຕ່ທີ່ເພິ່ນນະຊິໄດ້ບໍ່ຫຼາຍ ຄັນອັນພີ່ຈັນກັບອັນແຟນເພິ່ນນະຊິໄດ້ຫຼາຍ ເພາະວ່າເຂົາຄອບຄົວພຽງເມຍເຂົາ ເຂົາມີຄູ່ເດ້. ຊຸມຂ້ອຍລະ ຊຸມຂ້ອຍບໍ່ມີຄູ່ ມັນຊິໄດ້ບໍ່ຫຼາຍດອກທຸກຄົນ ເນາະ ສາວຍິງເນາະ. ແມ່ນ ບໍ່ມີຄູ່ ຮັບສະໝັກຄູ່ເດີ ເດີ ເດີ. ດຶງກະຕະແກັດຕະແກັດ ດຶງມືດຽວບໍ່? ເພິ່ນຍັງໄດ້ຫຼາຍບໍ່? ເພິ່ນໂທວ່າເພິ່ນໄດ້ຫຼາຍ ເພິ່ນໄດ້ຫຼາຍ ຄ່າແຕ່ຖ່າຍບໍ່? ບໍ່ ອັນນີ້ເບິ່ງຊ່ວງໄປອີ່ຫຍັງກະໄດ້ ເທື່ອຖ່າຍຄລິບ ຈັກມັນຊິໄດ້ອີ່ຫຍັງ ໃສ່ຄລິບ. ເກັບມາແລ້ວກໍແບ່ງກັນອີກທຸກຄົນ ມາແບ່ງກັນຢູ່ເຮືອນ. ແມ່ນຢູ່ວ່າຕາໃຜຕາມັນຕອນເກັບນະ ແລ້ວກໍຍັງຊິແບ່ງກັນຢູ່. ບໍ່ໄດ້ ແນວນັ້ນບໍ່ສາວຍິງ? ບໍ່ແບ່ງ ບໍ່ແບ່ງ ເພິ່ນຊິວ່າຍັງຊິແບ່ງກັນຢູ່ບໍ່ໄດ້ ໄດ້ຍິນຢູ່ໄດ້ ອູ້ຢູ່ໄດ້. ເພິ່ນວ່າຍັງຊິແບ່ງກັນຢູ່ ເພິ່ນວ່າ. ນີ້ທຸກຄົນ ໄດ້ສາມຕາພີ່ນ້ອງ ຜັກອີຫົມ ທາງຝັ່ງໄທກໍຊິເອີ້ນມະລຸມບໍ ຜັກມະລຸມບໍ ທາງເຂົາຂາຍກໍແມ່ນກຳລະ 10 ພັນບໍ ສາວຍິງ? ຄືວ່າລະ ຊຸມື້ນີ້ອີ່ຫຍັງກໍເປັນເງິນເປັນທອງພີ່ນ້ອງ ແຕ່ຄາວແຕ່ກີ້ ໂອ້ ຫາຫຍັງກໍບໍ່ພໍຊິໄດ້ຂາຍດອກ ເຫຼືອກິນ. ແຕ່ຊຸມື້ນີ້ນະ ບໍ່ພໍຊິໄດ້ກິນ ມີແຕ່ຂາຍ ອີ່ຫຍັງກໍເປັນເງິນເປັນທອງ. ພາດພີ່ນ້ອງ ອັນນີ້ກໍຜັກເຕົ້າ ເອົານະແມ່ພີ່ຈັນ ຜັກເຕົ້າ ບໍ່ມີແນວກິນກັບເນາະ ຄັນໄດ້ຊີ້ນຍັງວ່າ. ຜັກເຕົ້ານີ້ກໍປົ່ງງາມໆ ພີ່ນ້ອງ. ເພິ່ນໄດ້ດອກຜັກຕິ້ວກັບຜັກອີຫຸ່ມມື້ນີ້. ເມືອບາດນີ້ໄດ້ແລ້ວລະ ເມືອກັບ ແດດ ບັນຍາກາດກໍໄດ້. ຈັກຄົນ ອັນໃນເຮືອນເຈົ້ານະ? ນີ້ທຸກຄົນ ຕອນນີ້ມາຮອດເຮືອນແລ້ວພີ່ນ້ອງ ມາຮອດເຮືອນແລ້ວເຮົາກໍຊິຊອມເອົາໃບອ່ອນໆເນາະ ໃບແກ່ກະຖິ້ມ. ຄົນແກ່ກິນໄດ້ເບິດ. ເອົາໄປໜຶ້ງກິນ ອັນກັບປົ່ນກັບແຈ່ວ ແລ້ວແຕ່ຜູ້ມັກເນາະ ກິນກັບຫຍັງກໍໄດ້. ນີ້ ສາວຍິງເພິ່ນແບ່ງເມືອໃຫ້ແມ່ເພິ່ນ ແມ່ເພິ່ນໜຶ້ງກິນຕ່າງຫາກ ສາວຍິງເພິ່ນກະແບ່ງເອົາຕ່າງຫາກ. ສອນຕຽມໄວ້. ຈະດັງໄຟບໍ່? ສາວຍິງໄປດັງໄຟ ກຽມສອນເຂົາອີກເນາະ ເພາະວ່າສາວເອີນຍັງສອນບໍ່ແລ້ວ. ມັນກໍບໍ່ຄ່ອຍໄດ້ສອບຫຼາຍດອກ ເພາະວ່າ